ຈະກໍ່ສ້າງໂຮງໝໍມະຫາວິທະຍາໄລວິທະຍາສາດສຸຂະພາບ ຂະໜາດ 400 ຕຽງ, ມູນຄ່າ 80 ລ້ານກວ່າໂດລາ. ສະໜັບສະໜູນໂດຍ ເປັບຊີ. ກະຊວງສາທາລະນະສຸກ ຈະກໍ່ສ້າງໂຮງໝໍມະຫາວິທະຍາໄລວິທະຍາສາດສຸຂະພາບ ຂະໜາດ 400 ຕຽງ ພ້ອມອຸປະກອນເຄື່ອງມືການແພດຄົບຊຸດ, ມູນຄ່າ 80 ລ້ານກວ່າໂດລາ ເພື່ອກໍ່ສ້າງ ແລະ ພັດທະນາບຸກຄະລາກອນດ້ານສາທາລະນະສຸກທີ່ມີຄຸນນະພາບ. ພິທີວາງສີລາລຶກໂຄງການກໍ່ສ້າງໂຮງໝໍມະຫາວິທະຍາໄລວິທະຍາສາດສຸຂະພາບ ກະຊວງສາທາລະນະສຸກ ໄດ້ຈັດຂຶ້ນໃນວັນທີ 27 ຕຸລາ 2025 ທີ່ບ້ານຊຽງດາ, ເຂດດົງໂພສີ, ນະຄອນຫຼວງວຽງຈັນ. ຈະໃຊ້ເວລາກໍ່ສ້າງ 31 ເດືອນ, ແຕ່ເດືອນຕຸລາ 2025 ຫາເດືອນເມສາ 2028. ອາຄານຫຼັກຂອງໂຮງໝໍມີຂະໜາດ 87.60 ຄູນ 92.40 ແມັດ, ມີສາມຊັ້ນ, ນຳໃຊ້ສຳລັບພາກສ່ວນກວດເຂດນອກ, ວິເຄາະລັງສີສຸກເສີນ, ຜ່າຕັດປະສູດ. ນັບຈາກຊັ້ນທີ 4 ຫາຊັ້ນທີ 8 ມີຂະໜາດ 24.90 ຄູນ 92.40 ແມັດ, ແມ່ນນຳໃຊ້ສຳລັບການປິ່ນປົວ ແລະ ສິດສອນໄປຄຽງຄູ່ກັນ, ເຊິ່ງມີຈຳນວນຕຽງທັງໝົດ 400 ຕຽງ, ມີຫ້ອງນອນສາມປະເພດຄື ໜຶ່ງຕຽງ, ສອງຕຽງ ແລະ ຫ້ອງລວມຫ້າຕຽງ. ອາຄານຫຼັກ ນອກຈາກສະໜອງ ແລະ ຕິດຕັ້ງອຸປະກອນການແພດທີ່ສຳຄັນສຳລັບຊ່ວຍໃນການບົ່ງມະຕິ ແລະ ປິ່ນປົວ ເຊັ່ນ MRI, CT ສະແກນ, ລະບົບອົກຊີ, CSSD ແລ້ວ, ຍັງປະກອບດ້ວຍເຄື່ອງອຳນວຍຄວາມສະດວກໃຫ້ກັບປະຊາຊົນຄົນເຈັບມາບໍລິການ. ນອກຈາກນີ້ຍັງມີຕຶກສູນຈຳລອງທີ່ປະກອບດ້ວຍອຸປະກອນການແພດ, ອຸປະກອນການສຶກສາດ້ານການແພດ, ອາຄານສຳລັບລະບົບພະລາທິການ, ສູນອາຫານ, ໂຮງຈັກໄຟຟ້າສຳຮອງ, ລະບົບບຳບັດນ້ຳເປື້ອນ, ຂີ້ເຫຍື້ອທົ່ວໄປ ແລະ ຂີ້ເຫຍື້ອອະເຊື້ອ, ບ່ອນຈອດລົດຈັກ ແລະ ລົດໃຫຍ່ຂອງແຂກພາຍນອກ ແລະ ພະນັກງານ. ໂຄງການມີມູນຄ່າກໍ່ສ້າງ 80.1 ລ້ານກວ່າໂດລາສະຫະລັດ. ໃນນີ້ເປັນການກໍ່ສ້າງໂຮງໝໍ ແລະ ສູນຈຳລອງ 48 ກວ່າລ້ານ, ການສະໜອງ ແລະ ການຕິດຕັ້ງອຸປະກອນການແພດ 26 ກວ່າລ້ານ ແລະ ການສະໜອງ ແລະ ການຕິດຕັ້ງສຳລັບ HIS ຂອງໂຮງໝໍ 5 ກວ່າລ້ານ. ໂຮງໝໍມະຫາວິທະຍາໄລວິທະຍາສາດສຸຂະພາບ ຈະປະກອບສ່ວນສຳຄັນໃນການກໍ່ສ້າງ ແລະ ພັດທະນາບຸກຄະລາກອນດ້ານສາທາລະນະສຸກທີ່ມີຄຸນນະພາບ ເພື່ອບັນຈຸ ແລະ ຮັບໃຊ້ສັງຄົມໃນສະຖານທີ່ບໍລິການແຕ່ທ້ອງຖິ່ນ ຈົນເຖິງໂຮງໝໍສູນກາງ, ຄຽງຄູ່ກັບການໃຫ້ບໍລິການກວດ, ປິ່ນປົວ ແລະ ສົ່ງເສີມສຸຂະພາບ ທີ່ນຳໃຊ້ເຄື່ອງມືອຸປະກອນການແພດ ແລະ ການສິດສອນທີ່ທັນສະໄໝ. ນອກຈາກນີ້, ສະຖານທີ່ແຫ່ງນີ້ຍັງຈະຖືກນຳໃຊ້ເປັນບ່ອນຄົ້ນຄວ້າວິທະຍາສາດສາທາລະນະສຸກ ແລະ ເປັນໂຮງໝໍທີ່ເປັນແບັກອັບ ຫຼື ລົງເລິກຊ່ຽວຊານສະເພາະດ້ານ ຫຼື ລະບົບສົ່ງຕໍ່ Referral Hospital. ໃນອະນາຄົດຕໍ່ໜ້າ, ໂຮງໝໍແຫ່ງນີ້ຈະເປັນສະຖາບັນການແພດທີ່ເຮັດບົດບາດການບໍລິການປິ່ນປົວຂັ້ນສູງ, ການຮຽນການສອນ, ການຝຶກອົບຮົມບຸກຄະລາກອນທາງການແພດ ແລະ ການຄົ້ນຄວ້າທາງການແພດແຫ່ງທຳອິດໃນປະຫວັດສາດຂອງວົງການສາທາລະນະສຸກ ກໍຄືໃນ ສປປ ລາວ ທີ່ຈະຂັບເຄື່ອນວຽກງານສາທາລະນະສຸກໃຫ້ກ້າວໜ້າ, ທັນສະໄໝ, ສາມາດເຊື່ອມໂຍງກັບພາກພື້ນ ແລະ ສາກົນ. ເຂົ້າຮ່ວມພິທີຂອງທ່ານນາງ ໃບຄຳ ຂັດທິຍະ ລັດຖະມົນຕີກະຊວງສາທາລະນະສຸກ, ທ່ານ ຈອງ ຢອງຊູ ເອກອັກຄະລັດຖະທູດຜູ້ມີອຳນາດເຕັມແຫ່ງ ສ ເກົາຫຼີ ປະຈຳລາວ, ຂະແໜງການກ່ຽວຂ້ອງ ແລະ ແຂກຖືກເຊີນເຂົ້າຮ່ວມເປັນສັກຂີພິຍານ. ໃນມື້ທີ່ໂຊກບໍ່ເຂົ້າຂ້າງ, ມີຝາເຫຼືອງ, ໂຊກຢູ່ໃກ້ກວ່າທີ່ເຮົາຄິດ. ເປັບຊີ ແຈກແທ້ແຈກຈິງ, ແຈກເງິນສົດທຸກມື້ ພ້ອມທັງລົດຈັກ, ໂທລະສັບ ແລະ ດື່ມຟຣີ 200,000 ລາງວັນ. ສົ່ງລະຫັດກ້ອງຝາມາທີ່ Facebook Messenger ເປັບຊີລາວ. ລຸ້ນຮັບລາງວັນທຸກມື້ ເລີ່ມແຕ່ວັນທີ 18 ສິງຫາ ຈົນຮອດ 15 ພະຈິກ 2025 ນີ້ເທົ່ານັ້ນ.